ປາດໂທ້ ສະມາຜູ້ ດຳປື້ໆ ຜູ້ໂງ່ນນະ. ໂງ່ນນີ້ນະ. ປາດໂທ້ ໂອ້ ເປັນດຳໄຮ່ລຸ່ມນີ້. ໄປ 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 ເຈົ້າ ເຈົ້າ ເບິດໃນມືໄວ້ລະຂຶ້ນໄດ້ນີ້. ໄປ ໄປ ໄປ. ປ້າບົນກໍກຳລັງຂຶ້ນມາ. ໄປ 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 ຜູ້. ພາກັນອຸ້ມໝານ້ອຍເດ້ ເທິງເຮັດຖ່ານ ເທິງໄຖນາ. ບ່ອນອັນເຂົາເຈົ້າເອົາກ້ອນໝາກຫີນອັດນ້ຳໄວ້ ມັນໄປໄຖໄດ້ ເພິ່ນວ່າໃຫ້ນ້ຳໄຫຼລົງຕະປາດແລ້ວກໍມາ. ໂດຍ ກາບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ເບິ່ງແດ່ພີ່ນ້ອງ ນີ້ຊິມາແທ້ຫຼືມາປອມນີ້. ນ້ອງໄຜ່ກັບນ້ອງຊາຍວ່າຊິຂວັດຖ່ານກະວ່າຊິໄດ້ເງິນຂາຍຖ່ານ ມື້ນີ້ບໍ່ໄດ້ແລ້ວນີ້ ເບິ່ງແດ່ນີ້. ມາແລ້ວ ມາແລ້ວ ກະຢາກໃຫ້ມັນຕົກຢູ່ພີ່ນ້ອງເອີຍ ມັນບໍ່ໄດ້ຕົກນີ້ເປັນທິດສອງທິດເລີຍ. ໜໍ່ໄມ້ໜໍ່ມັນກໍບໍ່ປົ່ງ ຂຸດຈິຫຼໍ່ກໍບໍ່ໄດ້ຂຸດພີ່ນ້ອງເອີຍ. ໃຜກໍດຳໄຮ່ດຳນາກໍບໍ່ມີນ້ຳຊ່ວງນີ້. ປາດໂທ້ ເຂົາປ້າບົນກໍກຳລັງລົງດຳນາຢູ່ລຸ່ມພຸ້ນ ຫາກຝົນຊິມາແລ້ວ ຈັ່ງໃດຈຸເພິ່ນໄດ້ປົບຂຶ້ນມາແລ້ວ ຜ້າເຫຼື້ອມຜ້າດັງ ພາກັນມານັ່ງຢູ່ນີ້ພີ່ນ້ອງ ພາກັນກິນຕຳຫຸ່ງແລ້ວແຫຼະ. ໂອ້ ທາງນີ້ພາກັນນັ່ງ. ສະບາຍດີ ສະບາຍດີເດີພີ່ນ້ອງເດີ. ອັນນີ້ກໍຂຶ້ນ ເພິ່ນຂຶ້ນມາແຕ່ດຳນາຊ່ອຍປ້າບົນ. ລຸຍແລ້ວຈັກໜ້ອຍເນາະ. ນີ້ເຂົາກຳລັງລົງໄປກີ້ນີ້. ໄປຫຍັງມຶງວະນະ? ດຽວວ່າໄປສົ່ງຖ່ານ. ເອີ ໂອ້ຍ ຖ່ານລະບໍ່ທັນພໍ. ວ່າຈະໄປສົ່ງຄືກັນ ແຕ່ວ່າ ສົ່ງອັນນີ້ຝົນມາ ໄປວັນນີ້ປຽກ. ໄປສົ່ງຖ່ານຢູ່ບຶງຫວາ ເຂົາສັ່ງເທົ່າໃດ ສອບ 45 ພັນ. ຈັກແລ້ວ ມື້ນີ້ມືດມາແລ້ວ. ວ່າບໍ່ໄດ້ເດ້ ມາບາດດຽວ. ບໍ່ໄດ້ໄປສົ່ງດອກ ລົດໄຖເຂົາຊິລົງໄຖນາ. ເຂົາກໍຊິລົງໄຖນາ ເຂົາປ້າບົນລົງດຳນາ. ປີນີ້ນະ ແຖວນີ້ນະ ຫາແຕ່ເຫັນແຕ່ນາປ້າບົນນີ້ ກັບຖຽງເອື້ອຍເພັງດຳນາ ແຖວນີ້ບໍ່ມີນ້ຳເດ້. ຕົວມັນໂລ່ງນີ້ ຫຼຸບນີ້ລະໄດ້ດຳ. ຫຼືວ່າຄັນຝົນຕົກມາກໍບໍ່ໄດ້ ມັນເສຍເບິດແຫຼະ ໂຕດຳມື້ນີ້. ມັນລິບເນາະ ມັນຢູ່ເລິກ. ເອີ ມັນລິບໄປແລ້ວ ມັນເປື່ອຍຖິ້ມເບິດ. ລົງມາຮອດລຸ່ມແລ້ວ ປ້າ ຕັ້ງແຕ່ປ້າບົນຫວ່ານເຂົ້ານີ້ ບໍ່ທັນລົງມາຈັກເທື່ອເຮົານະ. ປ້າ ຜູ້ ຝົນ ເຫັນບໍ່ພີ່ນ້ອງ ຝົນມັນບໍ່ຕົກ ມັນກໍຢາກແຫ້ງແດ່ໄດ໋ແຖວນີ້. ຄັນຝົນມາມັນກໍຖືກ ຝົນມັນກໍຟືດຂຶ້ນໂລດແລ້ວນີ້. ໂອ້ ທາງໜ້າພຸ້ນ ໂທ້ ລາວຊິໄຖໄຮ່ນີ້ບໍ່ຈັກດຳນີ້ ນີ້ ນີ້. ອັນນີ້ແຫຼະ. ປີກາຍນີ້ລາວເຮັດໄຮ່ດຽວນະ ໄດ້ເທົ່າໃດເກາະ? 11 ໄດ້ 11 ສອບ. ປ້າ ພີ່ນ້ອງພຸ້ນ ມາແລ້ວປ້ານາງເອີຍ ມາແລ້ວ. ປ້າບົນ ປ້າບົນດຳນາເລີງແລ້ວ ຝົນຊິຕົກເນາະ. ປາດໂທ້ ສະມາຜູ້ ດຳປື້ໆ ຜູ້ໂງ່ນນະ. ໂງ່ນນີ້ນະ. ປາດໂທ້ ໂອ້ ເປັນດຳໄຮ່ລຸ່ມນີ້. ປາດໂທ້ ໂພດວ່າມາແລ້ວ ຜູ້ດຳປື້ໆ ມັນຢ້ານແຕ່ມັນກາຍຫັ້ນແຫຼະ. ປາດໂທ້ ມັນຊິລົງນາເລີງເຈົ້ານີ້ແຫຼະ. ບໍ່ຖ້ວມ ບໍ່ຖ້ວມດອກ ມັນຖ້ວມດຳມື້ ໄດ້ແລ້ວວະນີ້ນະ. ປາດໂທ້ ເອີ ໄດ້ຢູ່ເນາະ ເດ້ ອີປູ ໄດ້ຢູ່ເນາະ. ເອີ ໃຫ້ມັນຕິດກ່ອນເນາະ. ປາດໂທ້ ຝົນມາແລ້ວ ໄວໄດ້ຈັ່ງໃດ ເພິ່ນຊິພາກັນແລ່ນແລ້ວນີ້ນະ. ໂອ້ ກ້າລາວກຳລັງງາມ. ມື້ເຊົ້ານີ້ສາວສາກໍລົງມາດຳຊ່ອຍເຂົາປ້າບົນຢູ່. ພາບແລງບໍ່ໄດ້ລົງ ມັນຍັງແຕ່ເວິງນີ້ ຖ້າຜູ້ເພິ່ນລົງມາຄາດຢູ່. ຮະ ມາເດີ ມາເດີ ໄປ ໄປ ຕຽມເດີ. ໂອ້ ໂຕຜູ້ ຈະໜ້ອຍຂຽວຢູ່ໃນໄຮ່ນາເດີ. ຈະໜ້ອຍເພິ່ນຊິເຮັດທ່າກັນ ຈັບກ້າຢູ່ເລີຍເດ້ ຈະໜ້ອຍນະ. ຍັງບໍ່ຫຼາຍນະ ກ້າກໍຍັງປະມານ 30 ມັດ. ພໍດີ ພໍດີ. ໂອ້ຍ ລາງເທື່ອມັນກໍບໍ່ຕົກ ມັນກາຍໄປພຸ້ນລະ ພຸ້ນ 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 ພຸ້ນ. ພໍດີວ່າຖ້າຮັບມາເທວ ມື້ນີ້ກໍເລີຍບໍ່ໄດ້ເຂົ້າເມືອ. ໄປ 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 ເຈົ້າ ເຈົ້າ ເບິດໃນມືໄວ້ລະຂຶ້ນໄດ້ນີ້. ໂອ້ຍ ໄປກຽມຂຶ້ນແລ້ວພີ່ນ້ອງເອີຍ ບາດນີ້. ລົດຂົນງົວ ຢ້ານແຕ່ຜ້າເຫຼື້ອມ. ເຂົາກໍປູກເຂົ້າ ວ້າ ໂຕລົມມາແລ້ວພີ່ນ້ອງ. ປ້າບົນກໍກຳລັງຂຶ້ນມາ. ໄປ ໄປ ໄປພຸ້ນ. ໂຕພີ່ນ້ອງ ບັດນີ້ຄືຊິກາຍໆໄປເລີຍ ຝົນຄືບໍ່ມືດບໍ່ຄຶ້ມປານໃດ. ສຽງຝົນຫຼືວ່າທາງນັ້ນ? ສຽງຝົນມາຈາກໂອໂອ ມັນມາບໍ່ທົ່ວ ພາກັນເຊົ່າຢູ່ຕູບ ຕູບນີ້ແຫຼະພີ່ນ້ອງ ຕູບເກົ່າ ພີ່ນ້ອງລາຕີຢູ່ແຕ່ຍັງນ້ອຍ. ເຂົາປ້າບົນປ້ານາງກໍປົບຂຶ້ນມາ ຢ້ານເນາະ ຢ້ານຟ້າເຫຼື້ອມ ຟ້າເຫຼື້ອມແຮງ. ໄດ້ສຽງຫຍັບເຂົ້າ ຫຍັບເຂົ້າ ຝົນ ຝົນຊິມາແລ້ວນີ້. ຫາບ່ອນຢູ່ໂລດບາດ ກີ້ນີ້ນະຊິພາກັນແລ່ນພີ່ນ້ອງ ບໍ່ກ້າຢູ່ໃນນີ້ ເພິ່ນວ່າສັງກະສີ ຢ້ານສັງກະສີເປີດ. ນ້ອງໄພພາຊິຊວນແລ່ນໄປເຮືອນປ້າບົນພຸ້ນ ເດ້ ລົງຢູ່ລຸ່ມ ຢູ່ພື້ນ ຄືຢູ່ພື້ນຕູບຄືຜູ້ເຖົ້າຄູນ. ແມ່ນນີ້ນະ ມາເລີຍໄດ້ຫາ ມາເລີຍ ບໍ່ເປັນຫຍັງດອກ ບໍ່ມີລົມ. ມັນມີສອງເຮືອນເລີຍ ຫັກເສົາມັນຍັງແໜ້ນຢູ່ ມີແຕ່ສັງກະສີມັນແຫຼະ. ໂອ້ຍ ຫຼັງກະສີສອງ ເສົານີ້ຄຸຍເບິ່ງນະ ບໍ່ໄດ້ຕີງເດ້. ແບບວ່າມັນຢູ່ໃກ້ແດດໃກ້ຝົນແລ້ວມັນເປື່ອຍຂ້າງສອງຂ້າງ ກັບຫົວເສົາບໍ່ ຈະວ່າຫົວເສົາມັນວ່າຄັນຊິຕອກຕະປູກໍມັນດອກໃນຫົວມັນ ແປສອງຂ້າງ ຕ້ອງໄດ້ແປງໃໝ່ເບິດ ຫາໄມ້ມາແທນໃສ່ໃໝ່ເບິດ ຊ້ອນໄມ້ໃໝ່ເນາະ. ວ້າ ສຽງຝົນມາເລີຍ ຈຸເພິ່ນວ່າຊິຂວັດຖ່ານ ມື້ແລງຊິບໍ່ໄດ້ຂວັດຊ້ຳບໍ່ຈັກ. ພາກັນລີ້ຢູ່ຕູບນີ້ພີ່ນ້ອງເອີຍ ລີ້ກ່ອນ ຊ່ຳຊາຮອດໂມງໄປເອົາອ້າຍທຽວ ແລ້ວກໍໄປເອົາທຽວ ແລ້ວກໍເມືອ. ຄັນຝົນຕົກກໍທຽວກໍຖ້າຢູ່ໂຮງຮຽນພຸ້ນແຫຼະ ນອນພຸ້ນ ນອນຫຼິ້ນຖ້າ ນອນສະບາຍໆ ແມ່ໝູ ຊ່ວງອ້າຍນ້ອງກໍມາຫຼິ້ນນຳກັນຢູ່ໃນນີ້ແຫຼະນີ້. ສຽງຝົນນ້ອງໂອ້ເຂົ້າມາບໍ່ຮອດ ຝົນມາແລ້ວທາງພຸ້ນ ໄປໃສກໍບໍ່ໄດ້ເລີຍພີ່ນ້ອງ ບາດນີ້ຝົນມາແລ້ວ ຝົນມາແລ້ວ ຝົນມາແລ້ວ ມາແລ້ວຫັ້ນ ມາແລ້ວ ເຂົ້າມາ ເຂົ້າມາ ເຂົ້າແຄມ ເຂົ້າແຄມກ່ອນ ລີ້ກ່ອນ ໄປໃສກໍບໍ່ໄດ້ແລ້ວພີ່ນ້ອງເອີຍ ຝົນມືດຝົນມາແລ້ວ ຮອດແລ້ວ ຊິມາຮອດແລ້ວນີ້. ບັນຍາກາດພີ່ນ້ອງເອີຍ ຍາມຝົນຕົກ ດັງຫຶ່ງໆ ມັນດັງໄກຢູ່. ເອີ ມາບໍ່ທົ່ວເນາະ ເຄິ່ງທາງ ຜູ້ທາງມັນໝອກໂລ່ງທາງນັ້ນ ຜູ້ທາງພີ້ ພີ້ຝົນພີ້ ໝອກໆ ມາທາງພຸ້ນ ນັ້ນ ມັນຕົກໃຫ້ໜໍ່ໄມ້ປົ່ງຫັ້ນແຫຼະ ອຸຈິຫຼໍ່ແລ້ວບາດນີ້ ປ້າໂທ້ ມາແລ້ວບາດນີ້ ປ້າບົນກຳລັງດຳນາ ລາວວ່າ ປ້າບົນວ່າບໍ່ຢາກໃຫ້ຕົກ ມັນຊິກົກເຂົ້າລາວ ມັນຊິລົງທໍ່ພຸ້ນແຫຼະ ຄັນມັນບໍ່ຕົກແຮງນະ. ເອົາແມ່ເຖົ້າຄຳມາແລ້ວບໍ່ເນາະ ແຕ່ນະ ເອີ ທີ່ເພິ່ນໄປເກັບຖ່ານຮັບຈ້າງ. ມາແລ້ວ ເພິ່ນມາແລ້ວ. ໂອ້ ແມ່ກັນຍານັ່ງກອດຫົວເຂົ່າ ນັ່ງເຫງົາເດ້. ໄປຫາຕຶກເບັດກໍບໍ່ໄດ້ ບັດນີ້ຝົນຕົກແຫຼະ. ໄປຫາຕຶກເບັດຕຶກມອງກໍບໍ່ໄດ້ ຝົນຕົກ. ໄປຫາຂອງກິນກໍໄປບໍ່ໄດ້ ຝົນຕົກ. ຮະ? ສີແດງ. ຕຽມໄປໂຄງການຂຽນນີ້ແຫຼະ. ໂຕ ອຸ້ມມາ ນີ້ແຫຼະຄົນບໍ່ມີລູກ ອັນນີ້ແຫຼະ ຄົນບໍ່ມີລູກມີເຕົ້ານີ້ແຫຼະ ເຮັດອັນນີ້ແຫຼະ ພໍໄດ້ໝູ່. ມາເອື້ອຍສາ ມາສາວສາ ມາສາວສາ ອາຍຸສ່ຳກັນແລ້ວ ລົງເອີ້ນເອື້ອຍເລີຍໆ. ເອົາປະມານດຽວກັນແຫຼະ ຂ້ອຍກຳລັງກະ 30 ຢ່າງ 31. ລາວບັດໂຕໃຫຍ່ກວ່າຂ້ອຍ ມັກເອີ້ນລາວເອື້ອຍ ລົງ. ໂອ້ຍ ມາຊ້າໆ ລູກບິນ ຝົນຕົກພີ່ນ້ອງ. ພາກັນອຸ້ມໝານ້ອຍເດ້ ເພິ່ນບໍ່ມີລູກເລີຍ ເພິ່ນທັນຢາກໄດ້ ເພິ່ນວ່າ ທັນໄດ້ພ້ອມ. ໂອ້ຍ ມາແລ້ວ ແຮງແລ້ວບັດນີ້ ຊາວຝົນພີ່ນ້ອງ ອ້າຍກັນຍານັ່ງຊາວຝົນ ລຸຍໆຢູ່ ໄປກ້ານຂຽດແລ້ວ ນັ່ງຢູ່ຕູບນ້ອຍ ໝານ້ອຍສາວສາ. ຝົນຂີ້ຕົວະພີ່ນ້ອງເອີຍ ຕົວະໃຫ້ຜູ້ດຳນາແລ່ນຊື່ໆ. ນັ້ນເດ້ ນ້ຳມີແຕ່ຊ່ຳນີ້ ຕົວະຊື່ໆ. ອັນນີ້ພໍແຕ່ຫຍິບລົງມາ ພໍແຜ່ນດິນລາຍ ກະວ່າແຮງກະບໍ່ແຮງ ພໍແຜ່ນດິນລາຍ ຄືຊິວ່າກະໄດ້. ພໍດີຫົດກອງຖ່ານໃຫ້ຈຸເພິ່ນ. ຈັກໜ້ອຍກະຊິໄປຮັບອ້າຍເທວຮອດໂມງໄປໂຮງຮຽນ ຮັບລູກແລ້ວກະເມືອ ພໍດີຝົນເຊົາ. ກອງຖ່ານຈຸເພິ່ນກະຍັງບໍ່ໄດ້ຂວັດ ວ່າຊິຂວັດມື້ນີ້ ມື້ແລງ. ເຊົ້ານີ້ມັນກະລົມແຮງແລ້ວບໍ່ຂວັດ ມັນລົມແລ້ວມັນກະຊິເຮັດໃຫ້ມັນ ໄຟມັນບໍ່ມອດພີ່ນ້ອງເອີຍ ມັນຊິໄໝ້ຖ່ານຫຼາຍ. ມື້ແລງພຸ້ນແຫຼະເພິ່ນຊິຂວັດ ຄັນຝົນບໍ່ຕົກອີກ. ເຂົາສັ່ງຢູ່ພີ່ນ້ອງເອີຍ ເຂົາສັ່ງກັບເຂົາຖ້າເອົາຢູ່ ໂຕນີ້ກອງນີ້ ຊິໄດ້ຢູ່ປະມານ 15 ຫາ 20 ພຸ້ນແຫຼະ. ຝົນຕົກມາໃສ່ຍັງຄວັນຢູ່ເນາະ ຍັງມີຄວັນຢູ່ເນາະ. ຮະ? ໂພດວ່າບໍ່ຍອມມອດລະລີເນາະ ຖົມໄວ້ເທົ່າໃດມື້ເທົ່າໃດຄືນກະຍັງຄືເກົ່າ. ຝົນຕົກຫາກະເຊົາພີ່ນ້ອງເອີຍ. ໂອ້ ຍັງມືດມາຢູ່. ມື້ໃດລົມກະຂວັດຍາກພີ່ນ້ອງ ກະບໍ່ໄດ້ຂວັດ. ມື້ນີ້ຝົນຕົກ ມາອີກແລ້ວຝົນກະໄດ້. ສຸກຂະຫຍັນ. ໂອ້ ທາງບ່າວສຸກກຳລັງປ່ຽນຕີນເຫຼັກ ຊິລົງໄປໄຖນາໃຫ້ແມ່ເພິ່ນດຳ. ອັນບໍ່ມີຜູ້ຍໍຊ່ອຍຊ້ຳ. ໄຄແຕ່ປ້າບົນນີ້ບຸນແຮງອີ່ຫຼີໄດ໋ ມັນຕົກໜ້ອຍດຽວ. ກຳລັງປ່ຽນຕີນເຫຼັກ ບໍ່ມີຜູ້ຈັບໃຫ້ຊ້ຳ ບໍ່ມີແນວຮອງ. ໄປໃສ່ນັອດໜຶ່ງໄວ້ລະໄຄຢູ່ ມັນເກາະເລີຍ. ນັ້ນແຫຼະ ຍັງວ່າ ເທິງເຮັດຖ່ານ ເທິງໄຖນາ. ເທື່ອກ່ອນກະເພິ່ນລະວ່າໄຖໃຫ້ ບໍ່ແມ່ນບໍ່? ເອີ ເພິ່ນກັບເຈົ້າຂອງໄຖ. ເອີ ປ້າບົນນີ້ລາວເຊົ່າໄຖເຂົ້າມາເດ້ພີ່ນ້ອງ ໄຖກັບຄາດ. ໄຄຢູ່ດອກ ບ່າວສຸກລາວກະຂັບລົດໄຖເປັນຢູ່. ປ່ຽນໃສ່ຕີນເຫຼັກ. ເຈົ້າຂອງໄຖກະ ຮະ ໃຈດີດີໄດ໋ ເພິ່ນກະບໍ່ໄດ້ເອົາແພງປານໃດ. ຂອງຜູ້ໃດໄຖນະ? ຂອງອັນບ່າວແບ້. ເອີ ປ້ານາງເປັນຜູ້ຈັບໃຫ້ເພິ່ນຂີ່ນີ້. ວ່າມີແຕ່ຜູ້ມາເຊົາຝົນ ຜູ້ເຂົາແມ່ເຖົ້າຄຳເອື້ອຍນາ. ເອີ ຄັນຟ້າແຕກນີ້ແຕ່ມາຢູ່ພີ້ເບິດເນາະ. ໄດ້ຈັກສອບຊະແມ່ເຖົ້າໄປຂວັດຖ່ານນະ ໄປອັນເກັບຖ່ານນະ? ໄດ້ຜູ້ລະ 10 ສອບ. ເອີ ເຂົາໃຫ້ເປັນສອບບໍ່ ຫຼືວ່າແນວໃດ? ເທົ່າໃດ? 30. ເອີ ສອບລະພັນ. ສອບລະພັນ ຈັກສອບ ຈັກມັນເຮີ້ຍສອບໄປເລີຍ. ສາມຄົນໄດ້ເທົ່າໃດເກາະ? 30,000. ຜູ້ລະ 30,000 ສອບລະ 3,000 ສອບ 3,000 ກີບ. ມັນເຮີ້ຍ 120,000. ເອີ ກະໄຄຢູ່ ໄປບໍ່ເຖິງເນາະ ເຈົ້າໄປກະພ້ອມເຮົາໄປສົ່ງອ້າຍເທວເຊົ້ານີ້ແຫຼະ ເຫັນແມ່ເຖົ້າກຳລັງຍ່າງໄປ ກະພໍໄດ້ເງິນຊື້ຂອງຢູ່ຂອງກິນ. ມາແລ້ວກະໄປຊື້ນ້ຳອ້ອຍ ພໍມີແຮງເນາະ. ຢ້ານມັນແດດເລີຍເນາະ. ຊື້ນ້ຳອ້ອຍກິນພໍມີແຮງ. ຊື້ນ້ຳອ້ອຍເລີຍບັດນີ້ມາ. ຄັນຝົນຕົກນັ້ນລະຊິມາຢູ່ເຮືອນປ້າບົນພີ້ແຫຼະ ແມ່ເຖົ້າກະໄດ້. ຢ້ານ ຟ້າແຕກ ຢ້ານລົມ ຢ້ານລົມ ລາວຄົນຂີ້ຢ້ານແດ່ວ່າຊັ້ນຊະ. ແມ່ນຫັ້ນແຫຼະ ໃຫ້ຢູ່ນຳກັນຫຼາຍຄົນມັນຈັ່ງມ່ວນ ຈັ່ງອຸ່ນໃຈນີ້. ຢູ່ເຮົາກະຍັງໄປຢູ່ໃນຕູບອັນນັ້ນກີ້ນີ້ ນ້ອງໄຜ່ກະຮ້ອງຢູ່ຢ້ານ. ຄັນມັນລົມແຮງນະຊິປົບແລ້ວ ເພິ່ນວ່ານະ ຊິມາແລ້ວນີ້ວ່າ. ຕູບຊາວຊາກະບໍ່ກ້າຢູ່ ເພິ່ນເຫັນມັນເປີດເທື່ອໜຶ່ງແລ້ວເພິ່ນບໍ່ຢູ່. ແລ້ວມື້ນັ້ນກະເດິກດື່ນກາງຄືນເຫັນລົມມາແລ້ວກະພາກັນແລ່ນມາພີ້ທັງຕົວ. ເພິ່ນເຫັນມັນເປີດເທື່ອໜຶ່ງແລ້ວເດ້ ເພິ່ນບໍ່ກ້າຢູ່. ບໍ່ກ້າຢູ່ ເພິ່ນຢ້ານ ຢ້ານ ເຫັນມັນເປີດແລ້ວກະບໍ່ກ້າຢູ່ບັດນີ້. ໃໝ່ໆ ບໍ່ໄດ້ດອກ ເປີດຢູ່ ມັນບໍ່ກ້າຢູ່ແລ້ວບັດນີ້. ເອີ ເອົາ ມັນຮື້ໄປເບິດອັນນັ້ນໂລດເດ້. ຮື້ໄປເບິດ ຈັ່ງເຮັດວິທີຊ່າງໃໝ່ເນາະ. ປ້າ ນີ້ຟ້າຍັງດັງນີ້ ຕອນແລ່ນຂຶ້ນມາ ປ້າດ ຄືວ່າວຸ່ນໆ ມາຄືຊິຕົກແຮງ ບັດສຸດທ້າຍເນາະ ມີແຕ່ລົມ ມີແຕ່ລົມ. ເອີ ໄດ້ ຂ້ອຍກະຢາກ ພໍແຜ່ນດິນລາຍ ຢາກໃຫ້ມັນໄປຕົກຢູ່ບ້ານນອກບ້ານນາ ເພາະວ່າ ເຂົາດຳນາເນາະ. ນ້ຳຖ້ວມກ້າຂ້ອຍ ກ້າຂ້ອຍສັ່ນ. ໄດ້ຈັກຂີດໜຶ່ງໄຄຢູ່ເນາະ ມັນຕິດເລີຍ. ໄດ້ຈັກຂີດໜຶ່ງມັນກະ ຍືດຂຶ້ນດອກ. ໄດ້ທິດໜຶ່ງຮາກມັນຕິດ ແລ້ວກະຖ້ວມກະຢ່າງມັນ ມັນຍືດຂຶ້ນເອງ ຍືດຂຶ້ນ ຂໍແຕ່ມັນຢ່າຫຼຸດໄຫຼໄປລົງທໍ່ເນາະ ຍືດໄຫຼໄປລົງທໍ່. ນາງບອກໄດ້ ເຈົ້າໄປໄຂເດີວ່າ. ຮະ? ບ່ອນອັນເຂົາເຈົ້າເອົາກ້ອນໝາກຫີນອັດນ້ຳໄວ້ ມັນໄປໄຂເດີ ເພິ່ນວ່າໃຫ້ນ້ຳໄຫຼລົງຕະປາດແລ້ວກໍມັນ ມັນໄຫຼລົງຫັ້ນແຫຼະ ກໍກ້າເພິ່ນໄດ້ຊິລົງ. ເນາະ ອັນເຮັດຄູໄວ້ຢູ່ກະຊັ້ນ ແລ້ວກະມັນກະໄດ້ເສຍນັ້ນ. ມັນກະແຫ້ງໄປ ປ້າໄປແຫ້ງໃຫ້ໄປຫາອັນເສົາຈັກ ເຂົາເຈົ້າມາດູດນ້ຳອອກອີກວ່າ. ໂອ້ຍ ມັນບໍ່ຖ້ວມດອກ ມັນຕົກສ່ຳນີ້ແຫຼະ ຕົກສ່ຳນີ້ແຫຼະ. ກ່ອນລິບກະລິບໄດ້ສ່ຳນີ້. ນີ້ແມ່ເພິ່ນໄປຈັບໃຫ້ລະ ກີ້ນີ້ປ້ານາງຈັບໃຫ້. ບໍ່ມີຜູ້ຊາຍຄ້ຳພີ່ນ້ອງເອີຍ. ຈັກເອົາມາແຕ່ໃສເນາະ ງ່າງໄມ້ນີ້. ໄປບອກໃຫ້ສູງເນາະ ກໍເອົາເບິດ. ຫົວກໍບໍ່ວິດ. ພໍດີຍັງໄຮ່ ໄຮ່ໃຫຍ່ ຊິໃຫຍ່ນະ ໄຮ່ໜຶ່ງເນາະ. ຍັງໄຮ່ດຽວນັ້ນລະ. ມື້ອື່ນກໍແລ້ວແຫຼະ ຄັນກ້າ ຢ້ານກ້າບໍ່ພໍ ຍ້ອນເອົາ ຄັນວ່າມັນຝົນຕົກ. ເອົາໃນຫັ້ນແຫຼະ ບໍ່ພໍກະ ໂຕເຈົ້າຫວ່ານໄວ້ນະບໍ? ຊິຫວ່ານໄວ້ຫັ້ນເດ້. ອໍ ຄັນຝົນຕົກຮ່ຳນີ້ ຊ່ຳນີ້ມັນກໍຊິຍືດຢູ່ ມັນກໍຊິຂຽວຄືນມາຢູ່. ມັນຢາກແດງ ເພາະວ່າຊ່ວງໜຶ່ງມັນແດດ ນ້ຳເດ້. ຄັນປົກກະຕິມັນກໍຍາວເລີຍ ສາວແດງ ເພາະວ່າກ້ານະ ມັນໄດ້ເດືອນໜຶ່ງເລີຍ. ຂ້ອຍຫວ່ານແຕ່ເດືອນນີ້ແຮມ 9 ຄ່ຳ ແຮມ 9 ຄ່ຳຂ້ອຍຫວ່ານ 9 ຄ່ຳ. ບໍ່ມີນ້ຳເດ້. ຮະ? ນ້ອງໄຜ່ມາແຕ່ຊື້ນ້ຳຊິຄວັດຖ່ານ ຝົນຕົກ ຝົນຕົກ. ຕຽມຢູ່ຫັ້ນແຫຼະ ວ່າຊິຄວັດຕອນແລງນີ້ ມັນບໍ່ແຈ້ງ ຄືຊິບໍ່ໄດ້ຄວັດດອກ. ຂ້ອຍກໍຫັ້ນເດ້ຫະ ຫັ້ນລະບໍ່ຫັ້ນແລະ ຍັງແລ້ວ ມັນຝົນຕົກ ວ່າເຂົາວ່າຊິຄວັດມື້ແລງ ບັດຝົນຕົກ. ຂ້ອຍກໍຢາກຄວັດຢູ່ແຫຼະຫັ້ນ ຢາກຄວັດ ແລ້ວກໍຢາກອັນ ເອົາໄປສົ່ງເຂົາຫັ້ນ ຍັງຢາກເຮັດນຳໄຮ່ນານະ ໃຫ້ມັນແລ້ວເນາະ. ສາວສາກໍເວົ້າຢູ່ ເພິ່ນວ່າຄືບໍ່ຄວັດ ວ່າໄປສົ່ງພ້ອມກັນ. ທ່ານປ້າບຸນນະໄດ້ເທົ່າໃດ 24 ບໍ? 24 ສອບຂອງຂ້ອຍ ແຕ່ເຂົາຢາກໄດ້ຕັ້ງ 50 ເພິ່ນວ່າ. ນີ້ກໍເຂົາຈອງໄວ້ຢູ່ຂອງຈຸເພິ່ນ ກໍມັນຈັກໃຜຊິມາເອົາ ເຂົາແມ່ເຖົ້າດອນຢາກໄດ້ຢູ່. ເອົາ ເຮົາບໍ່ທັນ ໄດ້ລະມາເອົາມື້ນະ ຂອງຈຸເພິ່ນ 21 ສອບອະ 22 ຈັກໃຜມາເອົາ ຄືວ່າເອີ້ນອັນບອກສາວລາຕີເດີວ່າ ຈັກໃຜ ມາພັດບໍ່ເຫັນເຈົ້າຂອງ ໂຕກໍວ່າຫັ້ນ ຈັກໃຜຈັກຢາ ຫັ້ນນຳຂາວດອກແລ້ວກໍໄດ້ ຈັກແມ່ນໃຜເລີຍມາເອົາເນາະ. ປົກກະຕິເຫັນແຕ່ເພິ່ນໄປສົ່ງແຖວຮ້ານຊາວໂລແຖວນີ້ ຫຼືວ່າອັນລູກປ້າດອນມາເອົາກໍບໍ່ຈັກນະ ໂຕກໍບໍ່ໄດ້ຈັກຄົນ. ຫຼືວ່າເຂົາຊາວຕູ້ບໍ່ ບໍ່ຮູ້ເຮົາກະ ລູກປ້າດອນບໍ່ທັນມາ. ແລ້ວນີ້ລົງອີກບໍ່ມື້ນີ້ ຫຼືບໍ່ໄດ້ລົງແລ້ວມື້ນີ້ນະ? ລົງຫັ້ນແຫຼະ 3 ໂມງແລ້ວເນາະ 4 ໂມງ 3-4 ໂມງແລ້ວເດ້ນີ້. 4 ໂມງກະຢ່າມັນ ມັນໄດ້ຈັກ ເຊົ້າມັນໄຖມັນຂາດປ້າໄວ້ ອື່ນພຸ້ນແຫຼະ ອື່ນກໍດຳອີກເນາະ. ອື່ນກໍດຳ ມັນບໍ່ແຂງດອກ ຄັນແຂງນະ ແມ່ນ. ໂອ້ຍ ດິນມັນອ່ອນ ມັນບໍ່ແມ່ນດິນຊາຍອັນລ້ວນຄືອັນນັ້ນ. ໄຖບໍ່ຄ່ອຍດຳ ດຽວນີ້ຄືໄຖຊື່ໆ. ໄຖຊື່ໆບໍ່ນັ້ນນະ ໄຖຊື່ໆເລີຍ ມັນ ໂອ້ຍ ແນວໄຮ່ນັ້ນແຫຼະ ນ້ຳລົງຕັ້ງແຕ່ຊ່ວງໜຶ່ງຫັ້ນ ມັນກໍອ່ອນແຫຼະເນາະ. ເຂົາອັນງ່າຍຂຽດອີກເດ້ ເຂົາງ່າຍຂຽດນີ້. ບັນຍາກາດຝົນຕົກພີ່ນ້ອງມື້ນີ້ ເຂົາປະບົນລົງດຳນາກະປົບຝົນຂຶ້ນມາມື້ນີ້ ຟ້າກະເຫຼື້ອມມືດ ຝົນນັ້ນເປັນໂງ່ນເປັນໂງ່ນມາ ບັດສຸດທ້າຍວ່າບໍ່ຕົກປານໃດ. ຈັກໜ້ອຍຈຸເພິ່ນວ່າຊິລົງອີກ ພໍດີບ່າວສຸກເພິ່ນຊິລົງຄາດນາ. ບັນຍາກາດຝົນຕົກ ກໍພາກັນມາລຸມກັນຢູ່ຕູບປ້າບົນພີ້ແຫຼະພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນ ໄປທາງເຕົາຖ່ານນ້ອງໄຜ່ກ່ອນ. ຈັ່ງໃດກໍຂອບບຸນຂອບຄຸນເບິດທຸກທ່ານທີ່ໃຫ້ກຳລັງໃຈພີ່ນ້ອງ. ສຳລັບຄລິບນີ້ ສາວແຫຼມນ້ອຍກໍມາຖ່າຍບັນຍາກາດແຖວເຕົາຖ່ານໃຫ້ເບິ່ງ. ໄປຫາຢູ່ຫາກິນກໍບໍ່ໄດ້ໄປມື້ນີ້ພີ່ນ້ອງເອີຍ. ໄປຫາງົມຫອຍ ເຂົາປ້ານາງົມຢູ່ບ່ອນດຳນານີ້ກໍໄດ້ຢູ່ ກະປູຫອຍ. ງົມເມື່ອກ່ອນກໍໄດ້ກິນສອງຄາບພຸ້ນເດ້ ຫອຍກະ ອ້ອມໃສ່ກົກຕົ້ນອີກະພຸກແດ່ ແລ້ວກະມື້ນາແກງໃສ່ຜື ພໍດີໝູ່ພໍ່ອ້າຍເທວອອກມາກໍກິນນຳກັນພໍດີເບິດ ໃຜກໍວ່າແຊບພີ່ນ້ອງເອີຍ ຟ້າດັງເລີຍ. ຈົບຄລິບກ່ອນເດີພີ່ນ້ອງ ສະບາຍດີເດີ.